ທີ່ຕ້ອງໜີຈາກພໍ່ ຮະ? ເອົາ 2,000 ແລ້ວ ເອົາ 2,000 ບາດ ຫຼື ກີບ ຫຼື ໂດລາ? ຄືວ່ານ້ອງຢາກໃຫຍ່ກວ່າ ແຖມ ນ້ອງໃຫຍ່ກ່ອນ ນ້ອງໃຫຍ່ກ່ອນເນາະ ຄືວ່າໄດ໋ ແລ້ວກໍເຮືອນຜູ້ເສື້ອຂາວນັ້ນ ໂຕບ່ອນເຂົາຂຸດທໍ່ນັ້ນເດ້ ໄປອີກ ໄປນຳກັນແລ້ວ ໄປນຳກັນ ສະຫຼຸບແລ້ວສາວຍໍເຮົານີ້ຍັງເຫຼືອຈັກຄົນແທ້ຢູ່ບ້ານນີ້ຫື? ແມ່ໄປວຽງ ໄປເຮັດວຽກບໍ່? ພໍ່ເດ? ພໍ່ໄປໃສ? ພໍ່ບໍ່ມີ ພໍ່ບໍ່ມີ? ພໍ່ໄປກະໂລ? ຮະ? ພໍ່ປະ? ອ້າວ ມັດທະຍົມສົມບູນບ້ານທົ່ງລາກ່ອນເນາະ ບ້ານທົ່ງ ຕາມຫາສາວຊ້ຳບໍ່ເຫັນຈ້ອຍພີ່ນ້ອງເອີຍ ເຂົາເຈົ້າໄປເບິດ ເຂົາເຈົ້າອອກຈາກບ້ານເບິດລະ ຍັງແຕ່ນ້ອງໆນັກຮຽນທີ່ເຂົາເຈົ້າຍັງເຂົ້າໂຮງຮຽນຢູ່. ດຽວສະຖານີຕໍ່ໄປພວກເຮົາກໍຊິໄປບ້ານເມືອງຫຼວງ ດຽວເຮົາຊິໄປຕາມຫາສາວຍໍບັດນີ້ເນາະ ສາວເຜົ່າຍໍ. ບ້ານໃກ້ກັນນີ້ແຫຼະ ບ້ານທົ່ງກັບບ້ານເມືອງຫຼວງກໍເປັນບ້ານຊາຍແດນຕິດກັນເລີຍ ເຊິ່ງໃນຂົງເຂດນີ້ກໍຊິມີຊົນເຜົ່າຫຼັກໆ ກໍມີຢູ່ສອງສາມຊົນເຜົ່າເນາະ ແຕ່ວ່າກວມເອົາຊົນເຜົ່າທີ່ກວມເອົາຫຼາຍທີ່ສຸດກໍແມ່ນຊົນເຜົ່າມະກອງ ຫຼືວ່າຊົນເຜົ່າໂສ້ເນາະ ກະບ້ານແລກໆຫັ້ນນະ ທີ່ເຮົາເຂົ້າໄປໃນ EP ກ່ອນໆຫັ້ນ EP ທຳອິດທີ່ເຮົາມາຫັ້ນ ບ້ານນາດ່ານ ນາສີດາ ຄຸ້ມຊ້າງສົກ ພວກນີ້ກໍແມ່ນເບິດລະ ເປັນຊົນເຜົ່າມະກອງ ຊົນເຜົ່າໂສ້ເບິດ. ກໍຊິມີຊົນເຜົ່າໂສ້ນີ້ກໍຊິອາໄສຢູ່ບ້ານນາດ່ານ ບ້ານນາສີດາເນາະ. ຕໍ່ມາກໍບ້ານທົ່ງນີ້ກໍຊິເປັນຊົນເຜົ່າຊຳ ເປັນໄທຊຳ ໄທຊຳ ຊົນເຜົ່າຊຳ ແລ້ວກໍຕໍ່ໄປກໍບ້ານເມືອງຫຼວງ ບ້ານທີ່ພວກເຮົາຊິໄປຫານີ້ແຫຼະ ເປັນບ້ານຊົນເຜົ່າຍໍ ພີ່ນ້ອງ. ນີ້ເບິ່ງວິວບ້ານເພິ່ນ ປາດໂທ້ ຂ້າມພູເຂົາມາກໍເຈີວິວແບບສວຍງາມອີ່ຫຼີ ງາມແຮງ ງາມແຮງ. ຊ່ວງນີ້ກໍເປັນຊ່ວງລະດູເກັບກ່ຽວຜົນຜະລິດເປັນທີ່ຮຽບຮ້ອຍ. ບັນຍາກາດໃນຊ່ວງຍາມເຊົ້າໆໃນ EP ກ່ອນນັ້ນກໍງາມແຮງພີ່ນ້ອງ. ເອົາ ດຽວເຮົາໄປຕາມຫາສາວໄທຍໍ ເບິ່ງວ່າສາວໄທຍໍຊິຢູ່ບ້ານບໍ່ ຫຼືວ່າເພິ່ນໜີຈາກບ້ານເບິດລະ. ແວະທາງນີ້ໜ້ອຍໜຶ່ງ ດຽວເປົ່າລົມກ່ອນ. ໂອ້ຍ ຮ້ານເພິ່ນນີ້ກໍຂາຍທຸກຢ່າງໄດ໋ ມີຫຼໍ່ເສົາ ຫຼໍ່ເສົາ ແລ້ວກໍຫຼໍ່ ອັນນ່າ ຫຼໍ່ທໍ່ພ້ອມເນາະ ໃນຂອບເຂດບໍລິເວນບ້ານທົ່ງເມືອງຫຼວງ. ໜ້າຮ້ານໜ້າຕານນີ້ກໍຢູ່ຈຸດນີ້ແຫຼະ ເປັນຈຸດສູນລວມເນາະ ກໍໄຄກວ່າເອົາລົງມາແຕ່ເທິງພູ. ເພິ່ນກໍຊິມາຮັບຢູ່ນີ້ ເອົາຢູ່ນີ້. ໄປໃສລະ ນ້ອງຊາຍຂ້ອຍໄປໃສລະ? ບໍ່ຢູ່ ໄປແກ່ຫີນ ແກ່ຫີນ. ອໍ ເອົາມານີ້. ຫາກະໄປນີ້ເນາະ ຫາກະ ຄືຊິແມ່ນອົດນຳເສັ້ນທາງແຫຼະເນາະ ເລີຍບໍ່ໄດ້ໄປ. ພັກຮອດ 3-4 ເດືອນ. ງານຫຼໍ່ເສົາ ຫຼໍ່ເສົາ ພີ່ນ້ອງຜູ້ໃດທີ່ຢູ່ໃນຂອບເຂດບໍລິເວນນີ້ກໍສາມາດມາຊື້ໄດ້ເນາະ ສັ່ງໄດ້ຊື້ໄດ້. ສູບຢາງເຕັມທີ່ແລ້ວພີ່ນ້ອງເອີຍ ລົມແຂງກຶກໆເລີຍ. ຊິບໍ່ແມ່ນຊິແຂງໂພດບໍ່ນີ້ເນາະ. ເອົາບັນຍາກາດທາງແດງແບບຊີ້ກະ ຫຼາຍໆຄົນທີ່ເຫັນພາບບັນຍາກາດແບບຊີ້ກະຊິຄິດຮອດອະດີດເລີຍແຫຼະເນາະພີ່ນ້ອງເນາະ. ສະໄໝທາງແດງ ບ້ານເມືອງບ່ອນໃດທີ່ຈະເລີນແລ້ວ ພັດທະນາແລ້ວກະຊິບໍ່ເຫັນແລ້ວເສັ້ນທາງແບບຊີ້ນະ. ຖ້າຢາກເຫັນກະຄືມາແຖວຊົນນະບົດຂອງ ສປປ ລາວເຮົານີ້ ຍັງໄດ້ຄິດຮອດອະດີດຫຼາຍຢູ່. ນີ້ແຫຼະພີ່ນ້ອງ ເປັນບ້ານຊົນເຜົ່າຍໍ ໄທຍໍ ບ້ານເມືອງຫຼວງ. ຢູ່ຈຸດນີ້ກໍຊິມີບ້ານດົງ ບ້ານດົງ ບ້ານດົງໂພສີ ບ້ານເມືອງຫຼວງ ທີ່ຍັງເປັນບ້ານຊົນເຜົ່າຍໍຢູ່. ສະບາຍດີ. ບ້ານຊົນເຜົ່າຍໍ ຊົນເຜົ່າຊຳກໍຊິເປັນຫຼັງຍົກສູງສ່ວນຫຼາຍ. ຢູ່ຈຸດນີ້ກໍມີສິ່ງທີ່ ຄືເພິ່ນເອີ້ນວ່າສິ່ງທີ່ສຳຄັນທີ່ສຸດຂອງໝູ່ບ້ານນັ້ນກໍຄືວັດສັກສິດເກົ່າແກ່ທີ່ສຸດເນາະ ຄືວັດບ້ານເມືອງຫຼວງນີ້ ເປັນປ້ອມປາການຂອງເຈົ້າເພັດຊະລາດໃນເມື່ອກ່ອນ. ບ່າວສຸກຕາມຫາກ່ອນ ມາຖາມຄົນແດ່ ອ້າຍຖາມຄົນແດ່ໜ້ອຍໜຶ່ງ ເຈົ້າຮູ້ສອງສາວນີ້ບໍ່? ສອງສາວບ້ານເມືອງຫຼວງ ເຈົ້າຢູ່ເມືອງຫຼວງນີ້ບໍ່? ບ້ານເມືອງຫຼວງແທ້ໆ. ໂດຍ. ຢູ່ແຕ່ດົນ. ໂດຍ. ໂອ້ ລູກຊາຍບໍ່ນີ້? ບໍ່ ຫຼານ. ຫຼານບໍ່? ໂອ້ ມາງວດນີ້ຄືວ່າຮ້ານເຍີະຂຶ້ນກວ່າເກົ່າເນາະ ແມ່ນບໍ່? ຕອນນັ້ນຄືວ່າ ແປງຮ້ານໃໝ່. ເພິ່ນແປງຮ້ານໃໝ່ແທ້ໆ. ສາວເມືອງຫຼວງ ດຽວອ້າຍຖາມ ເຈົ້າມາຫຍັງນີ້? ມາເອົາເງິນ. ມາເອົາເງິນ ຖືກເລກ? ບໍ່ ເງິນເອື້ອຍໂອນມາ. ເອື້ອຍຈະໂອນມາ. ນີ້ ອ້າຍຖາມຫາຜູ້ນີ້ເດ້ ຕາມຫາອ້າຍ. ຮະ? ເຈົ້າກໍຂ້ອຍບໍ່ຮູ້. ເອົ້າ ເຈົ້າຢູ່ບ້ານນີ້ເຫຼືອວະ? ຢູ່ບ້ານ. ອັນນີ້ເປັນບ້ານເມືອງຫຼວງ. ໂອ້ ກວ້າງເນາະ ບ້ານ ກວ້າງ ບ້ານເມືອງຫຼວງ. ອ້າຍຄືບໍ່ເຄີຍເຫັນເຈົ້າອະ? ຂ້ອຍບໍ່ໄດ້ຢູ່ບ້ານ. ບໍ່ ເຈົ້າຫາກໍມາ ເຮັດວຽກຢູ່ບ່ອນອື່ນ. ເຈົ້າໄປເຮັດວຽກຢູ່ກະເລີ? ຢູ່ວຽງ. ເອົາ ຢູ່ວຽງ ບໍ່ໄດ້ຂ້າມໄທເນາະ? ວ່າຊິໄປຢູ່. ນີ້ນ້ອງຂ້ອຍໂຕນີ້ນະ. ນັ້ນ ອັນນີ້ລາວໄປໄທແລ້ວ. ອ້າວ ໄປລະ. ໂອ້ຍ ແລ້ວຊາດມາຕາມຫາຜູ້ນີ້ລະພີ່ນ້ອງເອີຍ ນີ້ ແລ້ວເດ້. ໄປໄທແລ້ວສອງຄົນນີ້ນະ. ໂອ້ຍ ແລ້ວບາດນີ້ບໍ່ເຫັນຊ້ຳ. ຍັງແຕ່ເອື້ອຍ. ຍັງແຕ່ເອື້ອຍ. ຜູ້ນີ້ແມ່ນບໍ່ ນ້ອງເຈົ້າ ເສື້ອດຳນີ້? ແມ່ນ. ນັ້ນແຫຼະ ຄືຢູ່. ແລ້ວ ໄປແລ້ວພີ່ນ້ອງເອີຍ. ສຸດທ້າຍລະມາເຈີເອື້ອຍ. ເປັນເດືອນແລ້ວຕິໄປໄທຫັ້ນນະ. ອັນນີ້ອ້າຍມາຖ່າຍມື້ບຸນເດືອນເກົ້າ. ເຈົ້າລະບໍ່ໄດ້ໄປໄທນຳນ້ອງ? ວ່າຊິໄປມື້ຮືຢູ່. ເອົ້າ. ສະຫຼຸບແລ້ວກໍຊິໄປນຳກັນຈົນເບິດ. ຢູ່ແຖວໃດເຮືອນ? ອັນຢູ່ລຸ່ມພຸ້ນ. ແລ້ວສາວອີ່ຫຍັງອີກກໍ ຜູ້ໜຶ່ງອ້າຍມາຖ່າຍຕອນເຂົາເຈົ້າຕຳຫູກຢູ່ລຸ່ມນີ້ແຫຼະ. ເອົາຜົວແລ້ວບໍ່? ເອົາແລ້ວ. ເອົາແລ້ວເນາະ. ແຕ່ວ່າຍັງຢູ່ບ້ານນີ້ເດ້. ລາວເອົາຜົວແລ້ວ. ແມ່ເຖົ້າລາວບໍ່ສະບາຍ ແຕ່ວ່າລາວຢູ່ນັ້ນ. ຢູ່ລຸ່ມເດ້ເນາະ ເຮືອນລາວ. ແມ່ນລະ ມາດົນລະ. ໄປ ນ້ອງລະຊື່ຫຍັງ? ຊື່ເງິນ. ຊື່ເງິນ. ອັນຜູ້ມື້ກີ້ນີ້ເດ້ ນ້ອງເຈົ້າ? ຊື່ເພິ່ນຕົວນັ້ນນະ. ເພິ່ນເນາະ ເພິ່ນ ແມ່ນ ເພິ່ນກັບອ້ອນ. ເພິ່ນໄປໄທແລ້ວ. ເອົາ ໄດ້ເບິ່ງຄລິບອ້າຍເດີ ອ້າຍຝາກຄວາມໄປຫາເດີ ນ້ອງເພິ່ນໄປຢູ່ຊິໃດເນາະ ສາວລາວໜີຈາກບ້ານໄປໄທແລ້ວ. ເອົາ ຂອບໃຈເດີ ຂອບໃຈຫຼາຍໆ. ຕາມຫານ້ອງເຈີເອື້ອຍ. ອັນນີ້ລະຫຼານ? ອັນນີ້ລູກເອື້ອຍ. ລູກເອື້ອຍ. ມີຈັກຄົນຈະຢູ່ເຮືອນ? ມີຫ້າຄົນ. ຫ້າຄົນ. ຜູ້ຍິງເບິດເລີຍ? ຜູ້ຍິງສາມ ຜູ້ຊາຍສອງ. ສ້າງຄອບຄົວຈັກຄົນລະ? ອັນຜູ້ດຽວ. ຜູ້ດຽວ. ເພາະວ່າເອື້ອຍນັ້ນກໍປາຜົວແລ້ວເດ້. ລຽບຮ້ອຍ. ຊິເມືອເຮືອນບໍ່ນີ້? ອ້າຍເມືອຮູ້ເຮືອນເຈົ້າໄດ້ບໍ່? ອັນໃດ? ຊິຖ່າຍອັນໃຫ້ນ້ອງເຈົ້າເບິ່ງນີ້. ໄດ້. ອ້າຍຊິຖາມຫາ ຖາມຫາ ຖາມຫາ ໃຫ້ລາວໄດ້ເຫັນ. ໄປ ໄປ ໄປ. ປະລົດໄວ້ນີ້ ຍ່າງໄກບໍ່? ອັນບໍ່ໄກ. ບໍ່ໄກ. ຝາກລົດໜ່ອຍເດີ ເຈົ້າຂອງຮ້ານ ໜ້ອຍໜຶ່ງ. ດຽວນຳຜູ້ສາວກ່ອນ. ໄປບໍ່ສຸກ? ໄປ ໄປ. ແລ້ວຕາມຫານ້ອງມາເຈີເອື້ອຍ. ບໍ່ກິນດອກ. ມາດົມ. ເອີ ໝໍນີ້. ນີ້ ອັນນີ້ເຮືອນສາວຈ້ອຍ. ໄປແລ້ວສາວຈ້ອຍກະໄປນຳຜູ້ບ່າວລະ. ພາທີມງານມາຖ່າຍທຳງວດດຽວໜຶ່ງ ໄປນຳຈ້ອຍ. ນີ້ຄືວັດບ້ານເມືອງຫຼວງພີ່ນ້ອງ ເປັນວັດທີ່ ເກົ່າແກ່ທີ່ສຸດຢູ່ໃນເມືອງນາກາຍຂອງພວກເຮົາເນາະ ເຊິ່ງເປັນປ້ອມປາການຂອງເຈົ້າເພັດຊະລາດ ທີ່ລົບກັບອານາຈັກສະຫຍາມໃນເມື່ອກ່ອນ. ໄປຊິເລີ ໄປເອົາຟຽງ ໄປເອົາຟຽງ ໄປເອົາຟຽງ. ໂອ້ ສ້ອມແຊມເນາະ ສ້ອມແຊມລົດຢູ່ ຮອດຍາມມັນ. ໄປ ດຽວຕາມຫານ້ອງ ໄດ້ເຈີເອື້ອຍ. ພາບ່າວສຸກມາລົມສາວຍໍລອງເບິ່ງ. ໄປຊິເລີນີ້. ໂຊນທາງນີ້ນີ້ກໍຊິເປັນໂຊນໜຶ່ງທີ່ເກົ່າແກ່ດັ້ງເດີມ ແຕ່ວ່າເພິ່ນກະຊິມີເຮືອນທີ່ແໜ້ນໜາຖາວອນຫຼາຍກວ່າໂຊນເທິງເນາະ. ໄດ້ຍິນຂ່າວວ່າມີໂຊນໜຶ່ງທີ່ວ່າຖືກໄຟໄໝ້ບ້ານໃນເມື່ອກ່ອນ ແຕ່ບໍ່ຮູ້ວ່າມັນຊິເປັນໂຊນທາງໃດ. ໃນຊ່ວງນັ້ນແຫຼະ ໄຟໄໝ້ ໄຟໄໝ້ເບິດເລີຍນະ ໄຟໄໝ້ເບິດເຮືອນຊານເຂົາເຈົ້າ. ເຮັດ ເອົາ ເຮັດ ນ້ຳປະປາ. ໂຊນທາງໃດກໍວ່າໄຟໄໝ້ໃນປີ ຕັ້ງແຕ່ດົນໆຫັ້ນນະ ວ່າໄຟໄໝ້ບ້ານນີ້ຫັ້ນນະ ໂຊນນີ້ແມ່ນບໍ່? ແມ່ນບໍ່ ໄຟໄໝ້ບ້ານນີ້ກໍມີ ປີໄຟໄໝ້ບ້ານຫັ້ນເດ້ ເນາະ ມັນມີປີໜຶ່ງໄຟໄໝ້ບ້ານເບິດ ຊ່ວຍເບິດເລີຍ. ດົນເຕີບແລ້ວໄດ໋ພີ່ນ້ອງ ໃນຕອນນັ້ນໄຟໄໝ້ບ້ານເພິ່ນ ແຕ່ວ່າເພິ່ນກໍຍັງສາມາດຟື້ນຟູໄດ້ແບບເປັນເຮືອນຫຼັງໃຫຍ່ຫຼັງໂຕຂຶ້ນຄືເກົ່າ. ຄືເພິ່ນວ່າແຫຼະ ໂຈນຂຶ້ນບ້ານ 10 ເທື່ອ ບໍ່ຊ້ຳໄຟໄໝ້ບ້ານເທື່ອໜຶ່ງ ໄຟໄໝ້ເຮືອນເທື່ອໜຶ່ງເນາະ. ນີ້ຄືປະຫວັດສາດຂອງບ້ານ ປະຫວັດຂອງບ້ານເນາະ. ເລົາເຂົ້າ ເອົາ ດຽວເຮົາໄປຫາເຮືອນເພິ່ນຈັກໜ້ອຍໜຶ່ງກ່ອນ. ເຮືອນນ້ອງເຜືອນ ນ້ອງເຜິນ ນ້ອງເພິ່ນ ນ້ອງເຜິນ ນ້ອງເພິ່ນ. ສະບາຍດີແມ່ເຖົ້າ ພາຜູ້ບ່າວມາລົມຫຼານສາວເຈົ້າ. ເອົາຢູ່ບໍ່ຫຼານເຂີຍ? ຫຼານສາວແມ່ເຖົ້າເນາະ. ຢາກໄດ້ຫຼານເຂີຍຢູ່ບໍ່? ຫຼານສາວເຈົ້າມີແຟນແລ້ວບໍ່? ສ້າງຄອບຄົວແລ້ວບໍ່? ສ້າງແລ້ວຜູ້ນີ້ນີ້. ສາມຄົນ ສາມຄົນ. ບໍ່ ຮັກໄປໄທເບິດລະ. ຜູ້ໜຶ່ງກໍຜູ້ສາວກາງ ຜູ້ໜຶ່ງກໍສາວກົກ ສາວກາງ. ຢູ່ວຽງຈັນເນາະ. ຜູ້ໜຶ່ງຜູ້ນ້ອຍລະ ຜູ້ອັນນັ້ນລະ ຢູ່ໄປພຸ້ນ. ໂດຍ ເອົາ ດຽວໄປລົມນຳແມ່ໜ້ອຍໜຶ່ງ. ໜ້າຕາເດີແມ່ເຖົ້າ ໄປເລີຍ ໜ້າຕາ ໂດຍ. ໂອ້ ຜູ້ນີ້ບໍ່ແມ່ຫາ? ແມ່ເຈົ້າແທ້ໆເລີຍນີ້. ອັນສາວອັນນັ້ນນະ ເຫັນຕິ ອັນນະ ຖ່າຍຄລິບມື້ບຸນ ອັນ ບຸນ ບໍ່ເຫັນຊ້ຳເນາະ. ສາວຫຍັງເກາະ ນ້ອງເພິ່ນນີ້? ສາວເພິ່ນ ສາວເພິ່ນເນາະ. ອັນນີ້ລະສາວຫຍັງອັນນີ້? ສາວເງິນ. ຜູ້ນີ້ຜູ້ເອື້ອຍເນາະ. ໄດ້ຈັກໃພ້ຈັກເຂີຍແລ້ວກໍ? ຍັງບໍ່ທັນໄດ້. ຫຶ? ຍັງບໍ່ທັນໄດ້ ຍັງບໍ່ທັນໄດ້ເລີຍ. ເອົາ ຜູ້ນີ້ກໍຍັງໂສດຕິຊັ້ນນະ? ໂສດຢູ່. ນີ້ ອັນນີ້ກໍໂສດ ດຽວຊິມາຖາມເລີຍແລ້ວຊະ ຄັນເວົ້າແນວນັ້ນນະ. ໂອ້ ກໍຄືດຽວຢູ່ໃດ໋ ບໍ່ສຸກ ຜິວພັນຄ້າຍຄືກັນ. ໄປນັ່ງໃກ້ໆແດ່ໜ້ອຍໜຶ່ງດູ. ຕາຍແລ້ວ. ສາວເພິ່ນ ສາວເງິນ ສາວເງິນ. ເດຊະ ສາວເພິ່ນໄປ ຄືຢູ່ໃດ໋ເນາະ. ບໍ່ຄື ຢາກຄືກັນຢູ່ເນາະ ກັບນ້ອງເພິ່ນເນາະ ຄືກັນຢູ່ເນາະ. ເວົ້າແລ້ວກໍຄືກັນ. ເຫັນບໍ່ ອັນຮູບອັນອ້າຍໃຫ້ເບິ່ງຫັ້ນ ຄືກັນຢູ່ໃດ໋. ຜູ້ເສື້ອດຳ. ຜູ້ເສື້ອດຳຫັ້ນ. ຄືວ່ານ້ອງຢາກໃຫຍ່ກວ່າ ແຖມນ້ອງໃຫຍ່ກ່ອນເນາະ. ຄືວ່າ ແລ້ວກໍເຮືອນຜູ້ເສື້ອຂາວອັນໂຕກ່ອນເຂົາຄືພໍ່ນັ້ນເດ້. ໄປອີກ ໄປນຳກັນແລ້ວ. ສະຫຼຸບແລ້ວສາວຍໍເຮົານີ້ຍັງເຫຼືອຈັກຄົນແທ້ຢູ່ບ້ານນີ້ຫື? ຄືຊິຢາກເບິດແລ້ວເນາະ. ໝູ່ລຸ້ນເຈົ້າແຫຼະ ໄປເຮັດ ເອົາຜົວເບິດ. ສະແດງວ່າຜູ້ນີ້ນີ້ຍັງເຖົ້າຄ້າງບ້ານຢູ່ນະ. ມັກຢູ່ບໍ່ຜູ້ບ່າວເຖົ້າຫະ? ບ່າວສຸກກໍຍັງໂສດຢູ່ແທ້. ປ້າ ບໍ່ທັນໄດ້ຈັກເຂີຍອີ່ຫຼີນີ້ແມ່. ໄດ້ກະປ້າດຽວໄດ້ເຂີຍ. ເອີ ໄດ້ກະປ້າດຽວ. ຜູ້ໃດປ້າ? ດຽວເຂີຍຜູ້ນີ້ ເຂີຍຜູ້ນີ້. ໂອ້ຍ ກໍໂຊກໃຜໝານມັນໄດ໋ນີ້ໄດ໋ ຜູ້ມາເອົາຕຳຫຼັງນີ້ໝານແລ້ວ ບໍ່ໄດ້ປົວໝໍ້ກຳ ກໍມີລູກໃຊ້ ມີລູກໄວ້ໃຊ້ແລ້ວ ສະບາຍເລີຍແລ້ວເນາະແມ່ເຖົ້າ. ເອີ ເອົາເມຍໃໝ່ກໍໄດ້ລູກສາມຄົນ ວ່າຊັ້ນນະ. ໂດຍ ເອົາອັນແມ່ໂຕນີ້ເດ້ ນີ້ໄດ້ລູກ ເນາະ ແນ່ ປາແມ່ໄຂ່ແຊບຄືຫຍັງນີ້. ໂອ້ ບໍ່ຕ້ອງທຳໝໍ້ກຳໃຫ້ຍາກ ເພິ່ນວ່າ. ເອີ ສະບາຍຄືຫຍັງນີ້ເນາະ. ຄ່າດອງແພງບໍ່ຢູ່ພີ້ນະ? ສາວເຜົ່າຍໍນີ້ແພງຢູ່ບໍ່? ແພງ. ຢ່າວ່າເດ້ ຄ່າດອງບໍ່ແພງ ແຕ່ຄຳຫາຫຼາຍບາດ ກໍຄືເກົ່າຫັ້ນແລ້ວເນາະ ນ້ອງເງິນ. ລັກພີ່ຕ້ອງໜີຈາກພໍ່. ຮະ? ເອົາ 2000 ແລ້ວ. ເອົາ 2000 ບາດຫຼືກີບຫຼືໂດລາ? ຮະ? ເວົ້າຄັກ ເວົ້າຄັກແນ່ໃດ໋ ເວົ້າແລ້ວຈ່າຍເລີຍໄດ໋ ບ່າວສຸກ ຈຳໄວ້ເລີຍ ຈ່າຍ 5000 ເລີຍກໍໄດ້. ໂອ້ ຍັງແພງຢູ່ໄດ໋ 2000 ໄດ໋ ອ້າຍວ່າ. ອໍ ນັ້ນຂ້ອຍກໍບໍ່ເອົາຊະ. 2000 ກີບ. ຍັງແພງຢູ່. ຕໍ່ໄດ້ບໍ່? ຕໍ່ຂຶ້ນ ຕໍ່ເປັນ 3000 ເຫັນບໍ່? ເພິ່ນວ່າ ເວົ້າໃຫ້ເພື່ອຕໍ່ໄດ້ຊະ ຕໍ່ຂຶ້ນແລ້ວຈັ່ງດີ ເພິ່ນວ່າ ແມ່ນບໍ່ແມ່? ຕໍ່ຄ່າດອງຕ້ອງຕໍ່ຂຶ້ນ ຄັນຊັ້ນແລ້ວເປັນຜູ້ສາວກໍຕ້ອງເວົ້າຖືກກ່ອນ ຢ້ານເຂົາພັດບໍ່ຕໍ່ຂຶ້ນນະຕິເນາະ. ປ້າ ເວົ້າອີ່ຫຼີນີ້ 2000 ເບິ່ງ ມີບໍ່ໃບ 2000 ຫັ້ນ ຈ່າຍຄ່າດອງໄວ້ເລີຍ. ແມ່ເຈົ້າຫັ້ນຊິເວົ້ານຳເຈົ້າບໍ່? ລາວບໍ່ເອົາກໍໄດ້ ລາວນະ ລາວບໍ່ເອົາກໍໄດ້ ຂໍພຽງແຕ່ໄດ້ລູກເຂີຍເນາະ. ເອີ ຊິໄປ ມີແຕ່ຜູ້ຍິງເນາະ. ມີແຕ່ຜູ້ຍິງ. ອ້າຍເຈົ້າເດຊະ? ເອົາເມຍຢູ່ໃນເມືອງພຸ້ນ. ເອີ ໄປຢູ່ພຸ້ນເບິດເລີຍ. ສະຫຼຸບແລ້ວຕອນນີ້ນີ້ຍັງແຕ່ອັນຜູ້ອັນປ້າຜົວຫັ້ນຢູ່ນຳແມ່ ຄັນເຈົ້າໄປຫາ. ບໍ່ມີ ແມ່ຢູ່ຜູ້ດຽວ. ແມ່ຢູ່ຜູ້ດຽວ. ອັນແມ່ບັກອ້າຍນ້ອຍນະກໍໄປແລ້ວ. ໄປແລ້ວ. ເຮີ້ຍ ລຽບຮ້ອຍຊັ້ນເນາະ ໄປເຮັດວຽກແລ້ວ. ສະຫຼຸບແລ້ວລູກສາວເພິ່ນສາມຄົນໄປເບິດເລີຍ ເຫຼືອແຕ່ແມ່. ພໍ່ເດຊະ? ຍັງສາວເງິນນີ້. ອັນໄປຫຼິ້ນບໍ່? ເອີ ຢູ່ເທິງເຮືອນບໍ່ແມ່? ເອີ ຍັງແຕ່ສອງເຖົ້າກັບອັນສາມເຖົ້າເນາະ. ກັບລູກຊາຍ ກັບລູກຊາຍ. ຍັງໄປຮຽນຢູ່. ເອີ ຜູ້ນັ້ນຍັງຮຽນ 13 ປີແລ້ວ. ຈັກໜ້ອຍເຂົາກໍໄປແລ້ວ ເຂົາຍືລະ. ເອົາ ອັນນີ້ຄືນ້ອງເງິນຕາມຫານ້ອງ ໄດ້ເຫັນເອື້ອຍກໍງາມຄືກັນອີກ. ເອີ ອ້າຍຄິດວ່າ ເອີຍ ລູກເຈົ້າໄດ໋ຕົວນັ້ນໄດ໋ ອ້າຍນ້ອຍນີ້ບໍ່ແມ່ນ ຫຼານເພິ່ນໄດ໋ພີ່ນ້ອງ. ຍັງບໍ່ທັນໄດ້ຮູ້ເນາະ ຍັງບໍ່ຮູ້ ແລ້ວກໍບໍ່ຈື່. ເຮືອນນະ ເຈົ້າຮູ້ ເຮືອນຢູ່ໃນບ້ານເດ ມັນໜີຫັ້ນນະ. ຄົນຢູ່ບ້ານນີ້ບໍ? ເອົາ ເພິ່ນກໍຢູ່ນີ້ບໍດຽວນີ້? ເພິ່ນໄປຈ້າງ. ເອີ ເພິ່ນໄປວຽກແລ້ວເນາະ. ເອົາ ໂຊກຊະຕາວາສະໜາໃຜມັນ. ເອີ ຄັນວ່າເລືອກໄດ້ນີ້ ທຸກຄົນກະບໍ່ຢາກໃຫ້ເປັນດອກ ແຕ່ວ່າຊະຕາລາຍມືມັນມາລະ ມັນກະຕ້ອງໄດ້ເປັນໄປຕາມນັ້ນ. ບ່າວຕຽງຄຳກະຍັງເຄີຍກຳພ້າຕັ້ງແຕ່ນ້ອຍໆ ອີ່ຫຼີເດ້. ຕອນບ່າວຕຽງຫັ້ນ ພໍ່ແມ່ປະກັນ ຈົນຕົວເອງ 4 ປີ ແລ້ວຈັ່ງກັບມາເອົາກັນໃໝ່ອີກ. ອັນນີ້ລູກ 4 ປີປາຍແລ້ວ. ຄັນວ່າບຸນວາສະໜາຍັງກົມກຽວກັນ ເຂົາເຈົ້າກໍຊິກັບມາເອົາກັນອີກ. ຖ້າວ່າວາສະໜາສາຍແໜ້ນຄົນລະຄູ່ ແລ້ວກໍໄປໃຜໄປມັນ ແລ້ວກໍເຈີຄູ່ໃຜຄູ່ມັນຕໍ່. ບັກອ້າຍກໍສູ້ ສູ້ນຳແມ່. ເອີ ພີ່ນ້ອງເອີຍ ພຸ້ນ ແມ່ເຖົ້າເພິ່ນວ່າຢາກໄດ້ຫຼານເຂີຍອີກແລ້ວບໍ? ຍັງບໍ່ຫຼາບຢູ່ບໍ? ໄດ້ຫຼານເຂີຍເທື່ອໜຶ່ງແລ້ວຫາ ບໍ່ແມ່ເຖົ້າ? ຢາກໄດ້ຫຼານເຂີຍໃຫ້ສາວເງິນເນາະ. ອ້າວ ບໍ່ມາແຕ່ກີ້. ຫື? ບໍ່ມາແຕ່ກີ້ບໍ່ໄດ້. ບໍ່ ສາວເງິນເອົາຜົວລຽບຮ້ອຍລະ? ຍັງ. ເອົ້າ ແມ່ເຖົ້າເວົ້າແລ້ວເດ້. ເອີ ຮູ້ຢູ່ ບໍ່ນະ ບໍ່ຮູ້ມັນ ເນາະ ບໍ່ຮູ້ນຳມັນອີກ. ເອົ້າ ບາດນີ້ ເອົ້າ ເອົ້າ ເຮັດຈັ່ງໃດບາດນີ້? ບໍ່ຈັກນຳມັນ. ກໍແມ່ລະຢູ່ເຮືອນ ໄປກໍ ເນາະ ບໍ່ຮູ້ນຳເຂົາເນາະ. ເອີ ເດ້ ນີ້ໆ ພາເນື້ອຄູ່ມາຫາແລ້ວນີ້. ເອີ ບໍ່ໄດ້ຍາກ ຄັນຢາກມີເນື້ອຄູ່ຫາ ຊື້ຊີ້ນສອງຕ່ອນມາມັດຕິດກັນໄວ້ໂລດ ເປັນເນື້ອຄູ່. ແຕ່ກໍລາວມີເມຍກໍບໍ່ຮູ້ລາວສ່ຽງໄວ້ນີ້ ຄູ່ນີ້. ໂອ້ຍ ໜ້າຕາດີໆແບບຊີ້ ເຂົາຊິມີເມຍໄວຈັກເທື່ອ ນ້ອງເອີຍ. ນີ້ໜ້າຕາຂີ້ເລ່ຄືອ້າຍນີ້ເອົາເມຍໄວ. ໜ້າຕາຂີ້ເລ່ຄືອ້າຍນີ້ເອົາເມຍໄວ. ໜ້າຕາດີໆນະ ເຂົາເຈົ້າກໍຊິໃຊ້ຄວາມຫຼໍ່ຄວາມສວຍເຂົາເຈົ້າໃຫ້ມັນຄຸ້ມ ຄືເຈົ້າຫັ້ນແຫຼະ ໃຊ້ຄວາມງາມໃຫ້ຄຸ້ມ. ເບິ່ງມຸມນີ້ແຮງງາມເນາະ ນ້ອງເງິນເນາະ. ເອົາອີ່ຫຼີກໍ ຕອນເບິ່ງຢູ່ຮ້ານຫັ້ນຍັງບໍ່ໂດດເດັ່ນເນາະ ບັດມາເບິ່ງດົນເຂົ້າດົນເຂົ້າ ບັດຄົນງາມເລິກ ຄົນງາມເລິກກັບງາມຕື້ນຕ່າງກັນໄດ໋ນ້ອງ ແມ່ນບໍ່? ຄົນງາມເລິກຕ້ອງໄດ້ຂຸດດົນໆ. ໂອ້ ເປັນຕາແພງ ເປັນຕາແພງແທ້. ນ້ອງເງິນ ເອົາ ຂອບໃຈເດີນ້ອງເດີ. ໂດຍ ຂອບໃຈຫຼາຍໆ ຂອບໃຈທີ່ໃຫ້ມາຢ້ຽມມາຢາມ ຮູ້ເລື່ອງລາວຂອງຄອບຂອງຄົວ ຂອບໃຈຫຼາຍໆ. ບັກອ້າຍນ້ອຍກໍຄິດຮອດແມ່ເດ້ ບໍ່ໄດ້ຄິດຮອດຜູ້ອື່ນດອກ ຄິດຮອດແມ່ຫັ້ນນະ. ແມ່ເອີຍ ວ່າມາເດີ ວ່າ ແມ່ເພິ່ນກໍຊິໄດ້ເບິ່ງຢູ່ດອກ. ເອົາ ໄປກ່ອນເດີແມ່ເດີ. ເອົາ ໄປກ່ອນເດີບັກອ້າຍ ບາຍບາຍ ບາຍບາຍແມ່ ບາຍບາຍແມ່. ແມ່ເຈົ້າເບິ່ງເດີ ແມ່ເຈົ້າເຫັນຢູ່ເດີ. ບາຍແຂກເອີຍ ບາຍບາຍແມ່. ເອົາ ດຽວເຮົາໄປກ່ອນພີ່ນ້ອງເອີຍ. ຕາມຫານ້ອງບໍ່ ພັດເຈີເອື້ອຍ. ເມືອກ່ອນ ຕາມຫາອ້າຍທົ່ວງານກໍບໍ່ເຫັນ ໃຫ້ທຳໃຈເຢັນໆ. ເອົາ ນ້ອງໆ ໂດຍ ໂອກາດໜ້າເດີ. ໂອ້ ໄປໄທວ່າຕິ? ໂອ້ ໄປ ຂາກັບມານີ້ຍັງບໍ່ທັນໄດ້ໄປຕິເນາະ ອີກສອງມື້ນີ້ເນາະ. ບໍ່ຮູ້ເດ້ວ່າບາງເທື່ອກໍໄປແລ້ວວ່າ. ບ້ານເມືອງຫຼວງພີ່ນ້ອງ ກະຖືວ່າປະສົບຜົນສຳເລັດເນາະ. ເຮີ້ຍ ໄດ້ສຸ່ມເອົາແບບບັງເອີນ ຈັ່ງຊິໄດ້ເຈີເນາະ. ຕາມຫາຜູ້ໜຶ່ງ ໄປຖາມນຳເພິ່ນ ເພິ່ນວ່າ ອັນນີ້ນີ້ນ້ອງເຮົາ ວ່າຊັ້ນ. ມັນກະຕາມຫານ້ອງເຈີເອື້ອຍເນາະ ບ່າວສຸກ. ແມ່ນ. ພໍດີມື້ນີ້ພາບ່າວສຸກວ່າໄປຫາສາວຊ້ຳ ວ່າເຈີສາວຊ້ຳຂີ້ແບວຊ້ຳ. ມາເຈີສາວຍໍໂດຍບັງເອີນ. ເດ້ ອັນນີ້ກໍສາວຍໍນີ້ ສາວຍໍກຳລັງໄປນາ ມາແຕ່ນາ. ສາວຍໍລະເບີນີ້ກໍໄດ້. ເບິ່ງເດີ ດຽວຊິເອົາຮູບໄປຖາມເພິ່ນວ່າຮູ້ຈັກຜູ້ນີ້ບໍ່ເດີ. ຮູ້ຈັກສາວເສື້ອຂາວນີ້ບໍ່ ເອົາຊີ້ເດີ ຊິແມ່ນ ຊິໄດ້. ໂອ້ ດຽວຖາມຫາຄົນແດ່ໜ້ອຍໜຶ່ງ. ສາວອັນນີ້ນີ້ ເຂົາເຈົ້າຮູ້ບໍ່? ນີ້ໆໆ ເບິ່ງໃຫ້ແດ່ ສາວເສື້ອສີຂາວນີ້ ຮູ້ບໍ່? ບໍ່ຮູ້ ບໍ່ຮູ້ຕິ? ຕົວະເຮົາບໍ່? ບໍ່ຮູ້ ຄົນຢູ່ບ້ານນີ້ ຄົນຢູ່ບ້ານນີ້ແຫຼະ. ເຈົ້າຮູ້ບໍ່? ບໍ່ຮູ້ ຮູ້ບໍ່? ຮູ້ບໍ່ເດ້ ເຮືອນລາວກໍໄດ້ ນະ ໄດ້ເລີຍ ຜູ້ເສື້ອຂາວນີ້ເດ້ ລູກພໍ່ປຸ້ຍນີ້ບໍ່? ຜູ້ໜຶ່ງກໍເຮືອນຜູ້ເຈົ້າໄປຫາທີ່ແມ່ນລະ ລູກພໍ່ປອນ ແລ້ວບໍ່ຮູ້ ໂອ້ ເບິ່ງຂ້າງໆ ເບິ່ງຂ້າງໜ້າ ນີ້ເລື່ອງເງິນ ຫຼັງນີ້ເລີຍ ພໍດີບໍ່? ໂອ້ ນີ້ໆໆ ສາວເສື້ອຂາວເຮືອນລາວຢູ່ນີ້ ເດີ ໄດ້ເຫັນເດີ ມື້ບຸນຫໍ່ເຂົ້າ ບໍ່ຕຽງຄຳມາຖ່າຍຄລິບ ເຫັນເຂົາເຈົ້ານີ້ ອ້າຍມາຕາມຫາເດີ ອ້າຍມາຕາມຫາ ມາຕາມຫາເຂົາເຈົ້ານີ້. ເອົາ ຂອບໃຈຫຼາຍໆ. ມັນເປັນແນວໃດ ຕໍ່ເອົາໄມ້ບໍ່? ເອີ ໄມ້ມັນຄານຫາ ມັນໄກໂພດ ຕໍ່ເມືອເຮືອນເຈົ້າຂອງເລີຍ. ເອີ ປົກກະຕິມັນຢູ່ຢູ່ຫວາ ເອົາໂຕນີ້ນີ້. ໂອ້ຍ ບໍ່ຢ້ານ ລອຍ ລອຍອີກ ໂອ້ຍ ລອຍອີກ. ເອີ ບໍລິສັດເດຊັ້ນນີ້ ເຮັດເອົາແລ້ວ ແນວໃດກໍໄດ້ ແນວໃດມັນຊິງ່າຍ ຕົວເອງເຮັດນະ ໄປ ບໍ່ເສຍ ໄປເຮົາ ເນາະ. ຈົ້າກໍຕຽມໄປໄຮ່ໄປນາ. ສ່ວນຫຼາຍໄປໄຮ່ນານີ້ເຂົາເຈົ້າຊິເຊົາແລ້ວລະ ເຂົາເຈົ້າຊິໄປຫາຢູ່ຫາກິນ ສ່ວນຫຼາຍເຂົາເຈົ້າຊິໄປຫາຢູ່ຫາກິນຕາມທຳມະຊາດ ເພາະວ່າມັນເບິດລະວຽກເຂົາເຈົ້າ. ຊ່ວງນີ້ໄຮ່ນາເຂົາເຈົ້າແລ້ວ ແລ້ວກໍຖືວ່າເປັນການເສັດສິ້ນ ເສັດສິ້ນລະເນາະ. ໄປ ດຽວເຮົາໄປຕາມຫາສາວບ້ານໃດ ດຽວລໍຕິດຕາມໃນ EP ໜ້າພີ່ນ້ອງ. ສຳລັບ EP ນີ້ ບ່າວແສງຄຳກໍຊິຂໍລ່ຳລາໄປສ່ຳນີ້ກ່ອນເດີ ສຳລັບສາວເຜົ່າຍໍບ້ານເມືອງຫຼວງ. ສຳລັບສາວເຜົ່າຍໍນີ້ຂໍຈົບໄວ້ສ່ຳນີ້ກ່ອນ ໄປເຈີກັນຊົນເຜົ່າໃໝ່ ບາຍ.